ໃນຕອນເຊົ້າວັນທີ 6 ທັນວາ 2025 ທີ່ພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ພົບປະໂອ້ລົມພະນັກງານການນຳ ແລະ ພະນັກງານຫຼັກແຫຼ່ງ ພະແນກໂຍທາທິການ ແລະ ຂົນສົ່ງແຂວງ, ພ້ອມທັງໄປຢ້ຽມຢາມການພັດທະນາພື້ນຖານໂຄງລ່າງ, ສະເພາະແມ່ນການສ້ອມແປງເສັ້ນທາງເລກທີ 9 ແຂວງສະຫວັນນະເຂດ. ທ່ານ ຄຳຜອງ ສົມວິຈິດ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ໄດ້ກ່າວລາຍງານໃຫ້ຮູ້ວ່າ, ຕາໜ່າງເສັ້ນທາງທັງໝົດໃນທົ່ວແຂວງສະຫວັນນະເຂດ ມີ 5,753 ກິໂລແມັດ ແລະ ມີຂົວຕາມເສັ້ນທາງທັງໝົດ 575 ແຫ່ງ, ລວມຄວາມຍາວ 15,930 ແມັດ, ເຊິ່ງປະກອບມີທາງຫຼວງແຫ່ງຊາດ 765 ກິໂລແມັດ, ທາງຫຼວງຂອງແຂວງ 732 ກິໂລແມັດ, ທາງຫຼວງເມືອງ 633 ກິໂລແມັດ, ທາງຕົວເມືອງ 345 ກິໂລແມັດ, ທາງຊົນນະບົດ 3,265 ກິໂລແມັດ, ທາງສະເພາະ 9.3 ກິໂລແມັດ, ເສັ້ນທາງປູຢາງແຕ່ເທດສະບານແຂວງ ຫາເທດສະບານເມືອງ ປະຕິບັດໄດ້ແລ້ວ 13 ເມືອງ 1 ນະຄອນ, ກວມເອົາ 92 ສ່ວນຮ້ອຍ. ຍັງໜຶ່ງເມືອງຄື ທາງໄປຫາເທດສະບານເມືອງວິລະບູລີກຳລັງກໍ່ສ້າງ, ຕາມແຜນແມ່ນຈະສຳເລັດປີ 2026. ເສັ້ນທາງແຕ່ເທດສະບານເມືອງຫາບ້ານ ແລະ ລະຫວ່າງບ້ານຫາບ້ານ ທ່ຽວໄດ້ສອງລະດູ ປະຕິບັດໄດ້ 898 ບ້ານ ເທົ່າກັບ 86 ສ່ວນຮ້ອຍ ຂອງຈຳນວນບ້ານທັງໝົດ 1,033 ບ້ານທົ່ວແຂວງ, ຍັງເຫຼືອ 136 ບ້ານ. ໂດຍການນຳແຂວງໄດ້ສຸມງົບປະມານໃສ່ໃນການກໍ່ສ້າງຂົວເພື່ອແກ້ໄຂການສັນຈອນທ່ຽວໄດ້ສອງລະດູ, ອັນພົ້ນເດັ່ນແມ່ນໃນຊຸມປີຜ່ານມາ, ການປະກອບສ່ວນຂອງພໍ່ແມ່ປະຊາຊົນໃນການກໍ່ສ້າງ ແລະ ສ້ອມແປງເສັ້ນທາງ, ໂດຍໄດ້ຈັດຕັ້ງປະຕິບັດຈຳນວນ 255 ເສັ້ນ, ລວງຍາວ 231,475 ແມັດ ແລະ ສ້ອມແປງຂົວໄດ້ 18 ແຫ່ງ, ລວງຍາວ 422 ແມັດ, ລວມມູນຄ່າທັງໝົດ 70 ຕື້ 88 ລ້ານກີບ. ລວມມີກໍ່ສ້າງທາງເບຕົງໄດ້ 115 ເສັ້ນ, ຍາວ 45,920 ແມັດ, ມູນຄ່າ 52 ຕື້ກວ່າກີບ, ກໍ່ສ້າງ ແລະ ສ້ອມແປງທາງປູຢາງໄດ້ 23 ເສັ້ນ, ຍາວ 49,386 ກິໂລແມັດ, ມູນຄ່າ 2 ຕື້ 32 ລ້ານກີບ. ກໍ່ສ້າງ ແລະ ສ້ອມແປງທາງດິນແດງ 99 ເສັ້ນ, ຍາວ 135,747 ກິໂລແມັດ, ມູນຄ່າ 14 ຕື້ 19 ລ້ານກີບ. ກໍ່ສ້າງ ແລະ ສ້ອມແປງຂົວໄດ້ 18 ແຫ່ງ, ຍາວ 422 ແມັດ, ມູນຄ່າ 1 ຕື້ 95 ລ້ານກີບ. ວຽກງານນ້ຳປະປາ, ປັດຈຸບັນທົ່ວແຂວງມີ 12 ເທດສະບານຕົວເມືອງ ແລະ 1 ນະຄອນ ທີ່ມີລະບົບນ້ຳປະປາໃຊ້ແລ້ວ. ວຽກປ້ອງກັນຕາຝັ່ງເຈື່ອນ ປີຜ່ານມາໄດ້ສຳເລັດກໍ່ສ້າງຕ້ານເຈື່ອນແຄມຂອງ ນະຄອນໄກສອນພົມວິຫານ ຊ່ວງ 2 ໄລຍະ 1 ຄວາມຍາວ 1,198 ແມັດ, ປັດຈຸບັນກຳລັງຈັດຕັ້ງປະຕິບັດຊ່ວງ 2 ໄລຍະ 2 ຄວາມຍາວ 100 ແມັດ. ໂອກາດດັ່ງກ່າວ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະພະແນກ ແລະ ພະນັກງານພ້ອມກັນນຳພາຊີ້ນຳ ຍາດໄດ້ຜົນງານທີ່ພົ້ນເດັ່ນ. ຄຽງຄູ່ກັນນັ້ນກໍຕ້ອງເອົາໃຈໃສ່ຕໍ່ວຽກງານທີ່ຍັງຄົງຄ້າງ, ພ້ອມເນັ້ນບາງບັນຫາໃຫ້ເອົາໃຈໃສ່ຄື ວຽກງານການເມືອງແນວຄິດ, ຄຸ້ມຄອງພະນັກງານສຶກສາອົບຮົມ, ເອົາໃຈໃສ່ເຜີຍແຜ່ເຊື່ອມຊຶມມະຕິຄຳສັ່ງຕ່າງໆ, ກຳແໜ້ນກົດໝາຍ, ນິຕິກຳກ່ຽວຂ້ອງ. ພ້ອມນັ້ນກໍເອົາໃຈໃສ່ກວດກາພະນັກງານພາຍໃນພັກ, ຕິດພັນກັບການດຳເນີນຊີວິດການເມືອງ, ເອົາໃຈໃສ່ວຽກງານພັກ, ກໍ່ສ້າງພັກ, ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຕິດພັນກັບການສ້າງພະນັກງານສືບທອດປ່ຽນແທນ, ສ້າງແຜນກຳນົດພະນັກງານ, ສ້າງພະນັກງານເພດຍິງຄຽງຄູ່ກັນໄປ, ເອົາໃຈໃສ່ຈັດຕັ້ງວຽກງານວິຊາສະເພາະ, ໂດຍສະເພາະວຽກງານຂົວທາງ, ວຽກງານຄຸ້ມຄອງຜັງເມືອງ, ເອົາໃຈໃສ່ກຳນົດແຜນພັດທະນາ ຮອງຮັບການຂະຫຍາຍຕົວເມືອງ, ປະຊາກອນເພີ່ມຂຶ້ນ. ພ້ອມນັ້ນກໍມີການຄຸ້ມຄອງການເປັນລະບຽບຮຽບຮ້ອຍໃນຕົວເມືອງ, ການປັບປຸງຮ່ອງລະບາຍນ້ຳ, ການຄຸ້ມຄອງຂີ້ເຫຍື້ອ, ວຽກງານຂົນສົ່ງ, ຄຸ້ມຄອງພາຫະນະ, ການປອມແປງເອກະສານໜັງສືທະບຽນລົດໃຫ້ເຂົ້າສູ່ລະບຽບການສະເພາະໃນເຂດທ່າບົກ. ພ້ອມດຽວກັນນີ້ ກໍແມ່ນການຄຸ້ມຄອງພາຫະນະການຂັບຂີ່ປະເພດຕ່າງໆ, ການສອບເສັງໃບຂັບຂີ່ແຕ່ລະປະເພດຂອງຜູ້ຂັບຂີ່, ວຽກງານນ້ຳປະປາ, ວາງແຜນຂະຫຍາຍນ້ຳປະປາ, ຮັບປະກັນໃຫ້ໄດ້ຊົມໃຊ້ທົ່ວເຖິງ, ວຽກງານການຄຸ້ມຄອງທາງນ້ຳ, ການຂົນສົ່ງ, ໂດຍສະເພາະແມ່ນການຄຸ້ມຄອງນ້ຳໜັກລົດ, ການກວດກາຕິດຕາມທ່າບົກ, ການອຳນວຍຄວາມສະດວກໃນການຂົນສົ່ງໂດຍສານ ແລະ ສິນຄ້າ. ທັງໝົດແມ່ນເພື່ອຮອງຮັບໃນການພັດທະນາໃນຕໍ່ໜ້າ ແລະ ໃຫ້ສາມາດເຊື່ອມສານ ແລະ ສອດຄ່ອງກັບມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງສະຫວັນນະເຂດ. ສຳລັບຄວາມຮັບຜິດຊອບຂອງກະຊວງໂຍທາທິການ ແລະ ຂົນສົ່ງ, ທ່ານຍັງເນັ້ນໃຫ້ຫ້ອງການກະຊວງກົມກ່ຽວຂ້ອງເອົາໃຈໃສ່ຕິດຕາມ, ຄົ້ນຄວ້າບັນດາຂໍ້ຄຳເຫັນ, ຂໍ້ສະເໜີ ເພື່ອເອົາໃຈໃສ່ຕິດຕາມການພັດທະນາໃນຕໍ່ໜ້າ. ໂອກາດຢ້ຽມຢາມຄັ້ງນີ້, ທ່ານພ້ອມຄະນະກໍໄດ້ມອບຄອມໂນ້ດບຸກ ແລະ ເງິນຈຳນວນໜຶ່ງ ເພື່ອໃຫ້ໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ຮັບໃຊ້ເຂົ້າໃນວຽກງານບໍລິຫານ. ໃນເວລາຕໍ່ມາ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ໄປຕິດຕາມເບິ່ງການກໍ່ສ້າງ ແລະ ສ້ອມແປງເສັ້ນທາງເລກທີ 9 ຂອງລັດວິສາຫະກິດກໍ່ສ້າງທາງເລກ 8 ເປັນຜູ້ຮັບເໝົາ, ໂດຍການເປັນເພື່ອນພາທາງຂອງທ່ານ ຄຳພອງ ສົມວິຈິດ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດພ້ອມຄະນະ. ໃນນັ້ນແມ່ນໄດ້ເບິ່ງຈຸດຂະຫຍາຍການກໍ່ສ້າງບ່ອນເກັບເງິນເສຍຄ່າຜ່ານທາງ, ຈຸດບ້ານນາທາດ ເມືອງອຸທຸມພອນເກັບ, ຈຸດທີ່ກຳລັງສ້ອມແປງລອກໜ້າທາງເຂດເມືອງພີນ ແລະ ຈຸດກັດຢາງປົນກັບຊີມັງ 3% ໃສ່ນ້ຳ, ຈຸດທີ່ເປ່ເພ ເຂດບ້ານສະໝູນ ເມືອງເຊໂປນ. ຕາມການລາຍງານຂອງທ່ານ ພູເພື່ອນ ແສງພະຈັນ ຜູ້ອຳນວຍການລັດວິສາຫະກິດກໍ່ສ້າງທາງເລກ 8 ໃນນາມຜູ້ຮັບເໝົາ ແລະ ທ່ານ ອັກຂະລາ ອິນທະວົງສາ ຫົວໜ້າໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 9 ໃຫ້ຮູ້ວ່າ ໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 9 ເລີ່ມແຕ່ວົງວຽນໄດໂນເສົາ ນະຄອນໄກສອນພົມວິຫານ ຫາຊາຍແດນລາວຫວຽດນາມ ເມືອງເຊໂປນ ແຂວງສະຫວັນນະເຂດ ແມ່ນໄດ້ຮັບຮອງຈາກສະພາແຫ່ງຊາດ ແລະ ລັດຖະບານ ໃຫ້ຈັດຕັ້ງປະຕິບັດໃນຮູບແບບສັນຍາປະສົມປະສານ ກໍ່ສ້າງແລ້ວເກັບເງິນ ໄລຍະທາງ 233 ກິໂລແມັດ ກັບ 30 ແມັດ. ໂດຍກະຊວງໂຍທາທິການ ແລະ ຂົນສົ່ງ ໄດ້ມອບໃຫ້ພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ເປັນເຈົ້າຂອງໂຄງການ ແລະ ໄດ້ເຊັນສັນຍາໃນວັນທີ 20 ຕຸລາ 2025 ລະຫວ່າງພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ກັບລັດວິສາຫະກິດກໍ່ສ້າງທາງເລກ 8 ມູນຄ່າປະເມີນເບື້ອງຕົ້ນ ໄລຍະຟື້ນຟູບໍ່ເກີນ 2,586 ຕື້ 459 ລ້ານກວ່າກີບ, ໄລຍະເວລາຟື້ນຟູ ແລະ ບູລະນະຮັກສາ 120 ເດືອນ. ໃນນັ້ນ ໄລຍະເວລາຟື້ນຟູ 36 ເດືອນ ຫຼື 3 ປີ, ເລີ່ມແຕ່ປີ 2026 ຫາປີ 2028 ຜູ້ຮັບເໝົາຕ້ອງປະຕິບັດວຽກໃຫ້ສຳເລັດ. ໄລຍະເວລາບູລະນະຮັກສາ 84 ເດືອນ ຫຼື 7 ປີ, ເລີ່ມແຕ່ປີ 2029 ຫາປີ 2035 ຜູ້ຮັບເໝົາຕ້ອງປະຕິບັດໜ້າວຽກໃນເງື່ອນໄຂຂອງສັນຍາໃຫ້ສຳເລັດ. ປັດຈຸບັນໂຄງການໄດ້ເລີ່ມລົງມືຈັດຕັ້ງປະຕິບັດວຽກງານ, ມີຜູ້ຮັບເໝົາໄດ້ກໍ່ສ້າງຫ້ອງການປະຈຳສະໜາມ ແລະ ບ່ອນພັກຂອງພະນັກງານກຳມະກອນ, ກໍ່ສ້າງໂຮງງານຜະລິດອັດຟລານ ສອງໂຮງງານ ສຳເລັດແລ້ວຢູ່ບ້ານກອງຫີນ ແລະ ບ້ານນາບໍ່ ເມືອງເຊໂປນ, ກັດໜ້າທາງເກົ່າອອກໃນບາງຕອນ, ໜ້າທາງເປັນຄອງລົດແລ່ນ. ຈະລົງມືບຸກເບີກເນື້ອທີ່ເພື່ອກໍ່ສ້າງຈຸດເກັບເງິນຄ່າຜ່ານທາງຈຳນວນສີ່ຈຸດ ແລະ ຍົກຍ້າຍສິ່ງກີດຂວາງອອກຈາກຂອບເຂດບໍລິເວນທີ່ຈະກໍ່ສ້າງ.